ຕໍ່ຈາກຄລິບທີ່ແລ້ວເນາະ, ອັນນີ້ເຮົາຖັກລວດລາຍ ຖັກແຖວທີໜຶ່ງ ຮອບທີໜຶ່ງ ແລະ ແຖວທີສອງ ເຮົາຈະຖັກເທິງຂຶ້ນໄປນັ້ນ ບ່ອນເປັນວ່າງໄວ້ນັ້ນເນາະ. ອັນນີ້ເຮົາຖັກແຖວທີໜຶ່ງຢູ່ລຸ່ມນີ້ ແຖວທີໜຶ່ງ ຮອບທີໜຶ່ງ ແຕ່ລະແຖວເຮົາໄດ້ຖັກສອງເທື່ອ, ແຖວທີໜຶ່ງກໍຖັກສອງເທື່ອ, ແຖວທີສອງກໍຖັກສອງເທື່ອ. ອັນນີ້ຖັກເທື່ອທີໜຶ່ງຂອງແຖວທີໜຶ່ງນີ້ ຄືເຮົາຖັກກະຕ່າທົ່ວໄປເນາະ. ກະຕ່າທົ່ວໄປ ແຕ່ເຮົາບໍ່ໄດ້ບາວ່າງຫຼາຍປານນີ້ເນາະ, ເຮົາບາວ່າງດຽວ. ອັນນີ້ເຮົາບາຍາວ ເຮັດເປັນສອງວ່າງ ສອງວ່າງຕິດຕໍ່ກັນ. ເຮົາຖັກແຖວທີໜຶ່ງກ່ອນເນາະ, ຖັກສອດເຂົ້າໄປແບບນີ້ ສອດກ້ຽວ ກ້ຽວຂຶ້ນກ້ຽວລົງ ກ້ຽວຂຶ້ນ ແລ້ວກໍວຽນອ້ອມຕອກສັງຢູ່ເທິງ ແລ້ວກໍລົງມາຢູ່ລຸ່ມ. ອັນນີ້ບໍ່ຮອດບ່ອນຈອດກັນນະເດີ, ນີ້ໄດ້ຄົບຮອບແລ້ວເດີ ບ່ອນຈອດກັນນະ, ບ່ອນຈອດກັນ ແລ້ວເຮົາກໍຕັດສົ້ນຕອກອອກ ແລ້ວເຮົາກໍແຫຍ່ເຂົ້າໃນນີ້ ໄຂຄວງມາແທງ ແລ້ວກໍແຫຍ່ເຂົ້ານີ້ ບ່ອນເລີ່ມຕົ້ນຢູ່ບ່ອນນີ້ ແລ້ວກໍບ່ອນຈອດກັນ ບ່ອນສຸດທ້າຍກໍມາຈອດກັນຢູ່ບ່ອນເກົ່ານີ້. ເຮົາກໍແຫຍ່ສົ້ນຕອກເຂົ້າຫາກັນໃຫ້ມັນເປັນບ່ອນຈອດ ເປັນມຸມເປັນແຈຢູ່ນີ້ ນີ້ເນາະ. ອັນນີ້ເປັນຮອບທີໜຶ່ງ ເຮົາຍັງຖັກຮອບທີສອງ ແຖວທີນີ້ເນາະ. ອັນນີ້ແມ່ນເຮົາກັບມາ ຕອນນີ້ແມ່ນເຮົາຖັກຮອບທີສອງຂອງແຖວທີສອງແລ້ວເນາະ, ຖັກຮອບທີສອງຂອງແຖວທີໜຶ່ງ ແລ້ວບໍ່ໄດ້ໃຫ້ເບິ່ງເນາະ ເພາະວ່າມັນເຮົາຖັກຄືກັນນະເນາະ, ເຮົາເບິ່ງກໍເປັນການຍືດຍາວວິດີໂອໄປຊື່ໆເນາະ, ໝາຍຄວາມວ່າເຮົາຖັກຄືກັນ ຖັກແຖວທີໜຶ່ງ ຖັກຮອບທີໜຶ່ງ ຮອບທີສອງກໍຄືກັນ ແລ້ວກໍຖັກແຖວທີສອງນີ້ ຮອບທີໜຶ່ງກໍຖັກຄືກັນ. ບາດນີ້ມາຖັກຮອບທີສອງຂອງແຖວທີສອງ ຖືເປັນຮອບສຸດທ້າຍແລ້ວ. ເຮົາຖັກກ້ຽວຂຶ້ນກ້ຽວລົງແບບນີ້ຄືເກົ່າພີ່ນ້ອງ, ແຕ່ວ່າເຮົາຕ້ອງໄດ້ສອດເອົາເສັ້ນຕອກທີ່ຢູ່ເຄິ່ງກາງນັ້ນເດ້ເນາະ, ເຮົາສອດຂັດເອົາເສັ້ນຕອກທີ່ຢູ່ເຄິ່ງກາງ ທີ່ຢູ່ທາງໃນນັ້ນເນາະ, ມັນຈະເປັນເສັ້ນໜຶ່ງຜ່ານກາງຢູ່ທາງໃນນັ້ນ ເຮົາຕ້ອງໄດ້ສອດຂັດເອົາ ແລ້ວເຮົາຈຶ່ງມາກ້ຽວໃສ່ຕອກສັງແບບນີ້. ເຮົາກ້ຽວຂຶ້ນກ້ຽວລົງ ສອດຂັດເອົາແລ້ວກໍກ້ຽວແບບນີ້ເນາະ. ອັນນີ້ກໍໃກ້ຈະສຳເລັດແລ້ວນີ້, ເຮົາກໍຕັດສົ້ນຕົວນີ້ອອກ. ອັນນີ້ບ່ອນເລີ່ມແລກກັບບ່ອນສຸດທ້າຍນີ້ມາຈອດຕົງກັນບ່ອນນີ້ລະ. ເຮົາກໍເອົາໄຂຄວງແຫຍ່ ແລ້ວກໍສອດປາຍຕອກນັ້ນເຂົ້າໃນ ຈິ້ມເຂົ້າໃຫ້ມັນເລິກແດ່ເນາະ ໃຫ້ມັນແໜ້ນ ບໍ່ໃຫ້ມັນຫຼຸດອອກ. ນີ້ ຫຼັງຈາກນີ້ເຮົາກໍຈະໄດ້ເສັ້ນຕອກເສັ້ນໜຶ່ງມາຜ່ານໃຈກາງນີ້. ນີ້ເຮົາເສັ້ນຕອກເສັ້ນໜຶ່ງມາແຫຍ່ເຂົ້າແບບນີ້ເນາະ ສອດເຂົ້າແບບນີ້. ແຫຍ່ຂຶ້ນລົງເປັນລາຍຂັດ ສອດເຂົ້າແບບນີ້. ໂຕນີ້ເປັນໂຕຜ່ານເຄິ່ງກາງ ຜ່ານເຄິ່ງກາງຂອງສອງແຖວນະ. ນີ້ເຮົາກໍຄ່ອຍສອດເຂົ້າໄປເນາະ ສອດຂຶ້ນສອດລົງ. ເຮົາສອດດຶງບໍ່ໄດ້ ເຮົາກໍສອດແບບນີ້ເອົາ, ສອດດຶງໄດ້ແຕ່ສອງສາມຕາເນາະ ມັນຈະດຶງບໍ່ໄປ. ເຮົາຕ້ອງໄດ້ເຮັດແບບນີ້ ສອດໄປເທື່ອລະຕາ ສອດຂຶ້ນສອດລົງ. ຫຼັງຈາກສອດແລ້ວ ເຮົາກໍຕ້ອງດຶງນຳໃຫ້ເສັ້ນຕອກນັ້ນມັນເຄັ່ງ ແລະໃຫ້ມັນຢູ່ເຄິ່ງກາງເນາະ ຢູ່ຕົງກາງ ເຄິ່ງກາງພໍດີ. ເສັ້ນຕອກນີ້ເຮົາຕ້ອງໄດ້ໃສ່ນ້ຳ, ຄັນເຮົາບໍ່ໃສ່ນ້ຳນີ້ມັນບໍ່ອ່ອນ. ອັນນີ້ເສັ້ນຕອກທັງໝົດທີ່ສານນີ້ມີແຕ່ຕອກຕິວເນາະ, ຕອກຕິວທັງໝົດ, ຕອກສານ ຕອກໄຜ່ ຕອກຖັກ ມີແຕ່ຕອກຕິວ. ນີ້ເຮົາໄດ້ເຮັດຄັກແນ່ແລ້ວນີ້ເນາະ, ຖືວ່າສຳເລັດການສານ. ບັດນີ້ຍັງຕີນມັນ ບັດນີ້ເນາະ, ເຮົາເອົາເສັ້ນຕອກມາຕໍ່ເຮັດຕີນກົ້ນກະຕ່ານີ້ເນາະ. ເຮົາຕ້ອງການເຮັດຕີນອອກມາໜ້ອຍໜຶ່ງ ເຮົາກໍຫາເສັ້ນຕອກເສີມນີ້ມາສຽບເຂົ້ານີ້ອີກ ສຽບເຂົ້າໃຫ້ມັນແໜ້ນສົມຄວນເນາະ ບໍ່ໃຫ້ມັນຍ້າຍ ບໍ່ໃຫ້ມັນຫຼຸດອອກໄດ້. ສຽບເຂົ້າເລິກປະມານ 2 ເຊັນເນາະ 2 ເຊັນ ຫຼື 2 ເຊັນເຄິ່ງ ສຽບເຂົ້າໄປ ສ່ຳທີ່ເຮົາສຽບໄດ້ເນາະ. ຈົນວ່າມັນແໜ້ນ ມັນສຽບເຂົ້າບໍ່ໄດ້ແລ້ວກໍຢຸດ. ຖ້າສຽບເຂົ້າໄປແຮງອີກ ເສັ້ນຕອກເຮົາກໍຫັກ. ເຮົາສຽບໃຫ້ມັນແໜ້ນພໍດີແລ້ວເຮົາກໍຢຸດເນາະ ສຽບເສັ້ນໃໝ່. ໃນເສັ້ນຕອກທີ່ເຮົາສຽບເຂົ້າໄປນີ້ຈະມີ 16 ເສັ້ນເນາະ. ຖ້າເຮົາສຽບທຸກເສັ້ນມັນຈະເປັນ 32. ອັນນີ້ແຕ່ເຮົາບາເສັ້ນເນາະ ເພາະວ່າເສັ້ນທີ່ມັນຢູ່ລຸ່ມຫັ້ນເຮົາບໍ່ສະດວກເນາະ ສຽບບໍ່ໄດ້ ເພາະວ່າມັນຢູ່ລຸ່ມເສັ້ນຕອກເດີມ. ອັນນີ້ແມ່ນເສັ້ນຕອກທີ່ເຮົາເສີມຕື່ມໃສ່ລອບສອງນີ້ ເຮົາສຽບໄດ້ເນາະ. ຈະມີ 16 ເສັ້ນນີ້. ຫຼັງຈາກນີ້ເຮົາກໍໃສ່ນ້ຳ ແລ້ວເຮົາກໍຈັດແປງມັນ ເຮົາກໍຖາງຕອກນັ້ນອອກມາ ເອົາອອກມາຈັດແປງ ເຮັດໃຫ້ມັນຊື່ຕົງ ບໍ່ເຮັດໃຫ້ມັນຮຸບເຂົ້າເນາະ ບໍ່ໃຫ້ມັນຮຸບເຂົ້າຫຼາຍ. ເຮົາປາກຄືເກົ່າ ມັນກໍຮຸບເຂົ້າ. ອັນນີ້ເຮົາຕ້ອງການໃຫ້ມັນແຫວ່ອອກ ໃຫ້ມັນຕັ້ງຕົງ ແລ້ວເຮົາກໍມາສານ ສານໄຫຼຂັດຄືເກົ່າ ຕອກສານສອງເສັ້ນ ສານໄປແລ້ວເຮົາກໍດັດເສັ້ນຕອກ ສັ່ງມັນໄປນຳ ຕັດເສັ້ນຕອກ ເອົາເສັ້ນຕອກອອກມາ ໃຫ້ມັນຊື່ຂຶ້ນໄປເນາະ. ແຕ່ວ່າມັນກໍບໍ່ຊື່ຄັກປານໃດ ແຕ່ກໍໃຫ້ມັນຊື່ຂຶ້ນໄປ ບໍ່ໃຫ້ມັນຮຸບເຂົ້າຫຼາຍ ສ່ຳທີ່ເຮົາດັດໄດ້. ອັນນີ້ເຮົາກໍເລີ່ມສານໄຫຼຂັດ ສານສອງເສັ້ນໄປພ້ອມກັນ. ສານໄປປະມານສາມສີ່ລອບ ແລ້ວແຕ່ຄວາມຕ້ອງການຂອງເຮົາເນາະ. ເຮົາຢາກໄດ້ຕີນມັນສູງ ເຮົາກໍສານຫຼາຍລອບ, ເຮົາຢາກໄດ້ຕີນມັນຕ່ຳ ເຮົາກໍສານໜ້ອຍລອບ. ອັນນີ້ສານຂຶ້ນໄປ ຈະເອົາຄວາມສູງຂອງຕີນມັນນີ້ ປະມານ 1 ນິ້ວເນາະ ຫຼືວ່າບໍ່ຮອດນິ້ວກໍຍັງໜ້ອຍໜຶ່ງ ຫຼືວ່າ 1 ນິ້ວນີ້ພໍດີ ບໍ່ໃຫ້ມັນສູງຫຼາຍ. ຫຼັງຈາກສານແລ້ວ ເຮົາກໍມາສານແບບໄພສອງເສັ້ນເນາະ, ສານແບບໄພສອງເສັ້ນໃຫ້ມັນໄດ້ລອບໜຶ່ງ. ພໍແລ້ວເຮົາກໍຫັກຕອກນັ້ນອອກ, ເຮົາພໍແລ້ວເຮົາກໍເໜັບສົ້ນຕອກເຂົ້າແບບນີ້. ຫັກອອກແລ້ວກໍເໜັບເຂົ້າໄປໃນແບບນີ້. ກ່ອນຈະມ້ວນນີ້ ເຮົາຕ້ອງມີເສັ້ນຕອກໜຶ່ງມາລອງແບບນີ້, ເສັ້ນຕອກນ້ອຍມາບອງຂ້າງນີ້ ແປະຂ້າງມັນແບບນີ້. ເຮົາບິດເສັ້ນຕອກສັ້ງຫັ້ນລົງມາ, ຫັກສົ້ນຕອກສັ້ງຫັ້ນອອກ, ມັນຍາວໂພດ, ແລ້ວກໍເໜັບເຂົ້າໄປໃນແບບນີ້ ໂດຍທີ່ວ່າກ່ຽວເອົາເສັ້ນຕອກທີ່ເຮົາບອງໄວ້ນີ້, ເສັ້ນຕອກທີ່ເຮົາແປະໄວ້ນຳຂ້າງມັນນີ້ເນາະ, ໄດ້ກ່ຽວເອົາມັນ, ກ່ຽວເອົາມັນ ແລ້ວກໍເໜັບສົ້ນເຂົ້າໄປທາງໃນນັ້ນ ແລ້ວກໍບິດເນາະ. ຕ້ອງບິດເນາະ, ບໍ່ໃຫ້ພັບລົງມາລ້າໆ, ບິດຕອກໃຫ້ມັນເປັນກຽວໂລດນະ, ເພາະວ່າເຮົາໃສ່ນ້ຳແລ້ວຕອກນີ້ມັນຈະບໍ່ຂາດ. ເຮົາບິດໃຫ້ມັນເປັນກຽວ, ກຽວລົງມາ ແລ້ວເຮົາກໍກອດກ່ຽວເອົາຕອກທີ່ວ່າເຮົາແປະໄວ້ເນາະ ຂ້າງນີ້ເນາະ, ຂ້າມເສັ້ນໜຶ່ງແລ້ວກໍເໜັບເຂົ້າໄປຫວ່າງທີສອງ, ຂ້າມເສັ້ນໜຶ່ງແລ້ວກໍເໜັບເຂົ້າໄປແບບນີ້ ແລ້ວກໍບິດລົງມາ. ອັນນີ້ແມ່ນເສັ້ນສຸດທ້າຍ, ເໜັບເຂົ້າໄປແບບນີ້ເນາະ. ນີ້ ຖືວ່າມ້ວນແລ້ວຂັ້ນຕອນນີ້ເນາະ. ຍັງອີກຂັ້ນຕອນໜຶ່ງສຸດທ້າຍແທ້ບັດນີ້, ເຮົາເຫຼົາໄມ້ກົມໆຫົກເສັ້ນ ມາແທງເຂົ້າໄປແບບນີ້ເນາະ. ເຫຼົາໄມ້ກົມໆຫົກເສັ້ນແທງເຂົ້າໄປແບບນີ້, ແທ ງເຂົ້າໄປຕາມຫວ່າງຂອງຕອກຊ່າງແຕ່ລະເສັ້ນຫັ້ນ ມັນຈະເປັນຫວ່າງເນາະ ຫວ່າງໃຜຫວ່າງມັນ ຫວ່າງທີ່ເຮົາມ້ວນເມື່ອກີ້ນີ້. ເຮົາບໍ່ຕ້ອງຊ້ອນກັນຫວ່າງດຽວ ຕ້ອງເອົາຫວ່າງໃຜຫວ່າງມັນໂລດ ຫວ່າງລະເສັ້ນ ຫວ່າງລະເສັ້ນ. ເຮົາແທງເຂົ້າໄປຫົກເສັ້ນ ຫົກຫວ່າງນີ້ເນາະ. ຕອນນີ້ເຮົາຕ້ອງເຫຼົາໃຫ້ມັນກົມໆ ເຫຼົາໃຫ້ມັນກົມໆເນາະ ຕ້ອງໃສ່ນ້ຳ. ຖ້າເຮົາເຫຼົາໃໝ່ໆນີ້ບໍ່ໃສ່ນ້ຳກໍໄດ້ເນາະ ເພາະວ່າມັນມີຄວາມຊຸ່ມຢູ່. ນີ້ ອັນນີ້ແມ່ນຫົກເສັ້ນ ເຮົາເອົາເສັ້ນຢູ່ທ້າຍໝູ່ນີ້ ແຫຍ່ເຂົ້າໄປທາງໜ້າສຸດ ສອດເຂົ້າໄປທາງໜ້າສຸດນີ້ເນາະ ເສັ້ນຢູ່ທ້າຍໝູ່ນີ້ ແລ້ວກໍໃຫ້ເອົາລົງພື້ນ ເວລາເຮົາສອດເຂົ້າໄປ. ແລ້ວເສັ້ນທີສອງນີ້ ເສັ້ນຖັດມານີ້ກໍສອດໃນຫວ່າງຖັດໄປເນາະ ມັນຈະເປັນຫວ່າງໃຜຫວ່າງມັນຢູ່ເນາະ ບໍ່ໃຫ້ຊ້ຳກັນ ລຽນຫວ່າງກັນໄປເນາະ. ເສັ້ນທີສອງ ເສັ້ນທີສາມນີ້ກໍໂນ້ມລົງມາ ແລ້ວກໍສອດຫວ່າງຖັດໄປ ເອົາສອດເຂົ້າໃນ ແລ້ວເຮົາກໍມາຈັດແປງຄວາມໂກ່ງຂອງມັນທີ່ເຮົາສອດເຂົ້າໄປຫັ້ນ ຄວາມໂກ່ງຂອງເສັ້ນຕອກຫັ້ນ ໃຫ້ມັນໂກ່ງສະເໝີກັນ ໃຫ້ມັນກົມງາມ ໃຫ້ມັນລຽບ ເປັນຕີນຂັນ ຕີນກະຕ່າເຮົານີ້. ເວລາສອດເຂົ້າໄປນີ້ຕ້ອງໃຫ້ມັນຢູ່ລຸ່ມເນາະ ບໍ່ໃຫ້ມັນອອກຫວ່າງກາງ ຫຼືວ່າອອກເທິງ ໃຫ້ມັນຢູ່ລຸ່ມຂອງໝູ່ມັນນັ້ນ. ສອດເຂົ້າໄປແບບນີ້ ເຮົາສອດສອງເທື່ອແລ້ວມັນກໍມາລອບໜຶ່ງ ໄດ້ລອບໜຶ່ງເນາະ. ອັນນີ້ແມ່ນສອດເຂົ້າຫວ່າງເກົ່າມັນແລ້ວ ໃກ້ຈະສຳເລັດແລ້ວເນາະ ສອດເຂົ້າຫວ່າງເກົ່າບ່ອນທີ່ວ່າເຮົາເລີ່ມຕົ້ນນັ້ນ ຖືວ່າໄດ້ລອບຂອງມັນແລ້ວ ຖືວ່າຄົບລອບຂອງມັນແລ້ວ ເຮົາກໍຕັດສ່ວນທີ່ເຫຼືອນັ້ນອອກ. ຕອກນີ້ເຮົາຕ້ອງເອົາເຮັດຍາວໄວ້ ແລ້ວເຮົາຈຶ່ງຄ່ອຍຕັດອອກຕາມທີຫຼັງ. ຖ້າເຮົາເອົາຕອກສັ້ນມັນຈະເຮັດຍາກ ເອົາຍາວໄວ້ພໍດີເນາະ ມັນຈະເຮັດງ່າຍ. ນີ້ ແລ້ວເຮົາກໍຕັດສົ້ນຕອກ ທັງນອກທັງໃນ ຕັດອອກແບບນີ້. ຕັດອອກແບບນີ້ແລ້ວກໍສຳເລັດພີ່ນ້ອງ. ນີ້ຖືວ່າສຳເລັດແລ້ວພີ່ນ້ອງ ສານກະຕ່າ ຫຼືວ່າສານຕະກ້າ ຖັກລວດລາຍໃສ່ສວຍງາມ. ຢ່າລືມຝຶກຫັດສານພີ່ນ້ອງ ເອົາໄວ້ໃສ່ສິ່ງຂອງພາຍໃນບ້ານໃນເຮືອນເຮົາ. ຂອບໃຈເດີທີ່ຕິດຕາມຊົມຄລິບ.